ພີ່ນ້ອງ ອັນນີ້ເປັນທາງໜ້າບ້ານເນາະ ເປັນທາງໜ້າບ້ານ. ນີ້ກະໃກ້ຈະສຳເລັດລະ ອັນນີ້ເປັນໂຮງຈອດລົດອີ່ຫຍັງຕ່າງ ແຕ່ລະຫ້ອງກໍຕິດແອໝົດລະພີ່ນ້ອງເອີຍເນາະ. ນີ້ ຈະມີຢູ່ສອງຫ້ອງ ເອົາໄວ້ຮັບແຂກ FC ທີ່ມາຢາມພີ່ນ້ອງເອີຍເນາະ. ຜູ້ໃດເປັນ FC ບ່າວບຸນນຳມາຢາມແລ້ວກໍຖືວ່າຈະໄດ້ພັກຢູ່ທີ່ນີ້ ທັກຫ້ອງເຮືອນ. ອັນນີ້ຈະເປັນບ່ອນຈອດລົດເນາະ ອັນນີ້ເປັນສອງຫ້ອງ. ອັນນີ້ເປັນບ່ອນຄົວກິນ ເສົາເຕົາແກັສ ແລ້ວກໍອັນນີ້ເປັນບ່ອນລ້າງຖ້ວຍອີ່ຫຍັງຕ່າງເນາະ ກອງໝົດລະ. ອັນນັ້ນເປັນບ່ອນທີ່ວ່າໂລໂກ້ເຮົາເນາະ ອີ່ຫຍັງຕ່າງ. ປາໜອງ ປາໜອງ ອັນນີ້ຈະເປັນໂຕນ້ອຍເນາະ ໂຕນ້ອຍ ແຕ່ວ່າໂຕໃຫຍ່ມັນ ເດືອນ 7 ເດືອນ 2 ກໍໄດ້ໂຕໃຫຍ່. ແມ່ນ ໂຕທີ່ວ່າໃຫຍ່ໆ ແທ້ມັນຈະຫຼັກແລ້ວລະພີ່ນ້ອງເອີຍເນາະ. ປູນປາ ອໍ ນີ້ ແນ່ ລູກມຸກມາເກືອປາແລ້ວ. ລູກຈອມ ລູກມຸກ ອາຍົງ ນັ້ນ ໂອ້ໂທ້ ໄອ້ວັດບໍ່ເກືອນຳເດ້ນີ້. ໄອ້ວັດຢາກເກືອບໍ່? ບ່ອນໄອ້ວັດຊິຫາກິນປີໜ້າເດີນີ້. ສະບາຍດີ. ພີ່ນ້ອງເອີຍ ເປີດພາບບັນຍາກາດຢູ່ທີ່ໜ້າເຮືອນຂອງບ່າວບຸນນຳ ແລະ ສາວນົກເນາະ. ມື້ນີ້ກໍຖືວ່າຄົບໜ້າຄົບຕາ ມີລູກມຸກ ລູກຈອມ ລູກຍົງ ແລ້ວກໍທາງໄອ້ວາດເຮົາ ພີ່ນ້ອງເອີຍ. ກໍຖືວ່າຈຸດເປົ້າໝາຍ ຫຼືວ່າຈຸດປະສົງໃນມື້ນີ້ ພີ່ນ້ອງ ກໍຈະແມ່ນພາກັນອອກມາຊື້ເຂົ້າ ຊື້ເຂົ້າ ຊື້ກາເຟ ຊື້ກາເຟ ຊື້ ຊື້ຖ່ານ ຊື້ເກືອແປ້ງນົວ ຊື້ແປ້ງນົວ ແລ້ວກໍ ຊື້ອັນນ່າ ປາດຸກ ປາດຸກ ພີ່ນ້ອງເອີຍເນາະ. ຫຍັງເກາະ? ຜັກແຫຼມ ຫຍັງ ຜັກທຽມ. ໂອ້ ຜັກທຽມ ພີ່ນ້ອງ. ກໍຖືວ່າມື້ນີ້ເດີ ສິ່ງທີ່ບໍ່ສ້າງມາ ສ້າງເຮືອນສ້າງບ້ານ ແລ້ວກະມີ FC ທ່ານໜຶ່ງ ເພິ່ນວ່າບ່າວບຸນນຳນີ້ສ້າງເນື້ອສ້າງຕົວເພື່ອຕົນເອງ. ແລ້ວມື້ນີ້ການທີ່ ຄືວ່າແຫຼະພີ່ນ້ອງເນາະ ສູ້ມາຮອດ 4 ປີກວ່າແລ້ວ ຄັນບໍ່ມີບ່ອນຢູ່ບ່ອນອາໄສ ກໍເປັນຄົນທີ່ວ່າບໍ່ໄດ້ເລື່ອງ ບໍ່ເປັນຜົນປະໂຫຍດຫັ້ນແຫຼະ. ແຕ່ວ່າໃນ 4 ປີນີ້ ບ່າວບຸນນຳກໍໄດ້ສ້າງໝູ່ບ້ານຜາຕົງເຫຼືອງ ໃຫ້ມີຢູ່ມີກິນ ມີຫໍມີເຮືອນ ມີດິນມີດອນ ມີທຸກຢ່າງ ແລ້ວກໍໄດ້ສ້າງບ້ານຕົວເອງ ໂດຍການທີ່ຈັ່ງຊີ້ແຫຼະພີ່ນ້ອງເນາະ. ໄດ້ເອົາເງິນຢູທູບຫຍັງຕ່າງໆຈັ່ງຊີ້ແຫຼະ ແລ້ວກໍພໍ່ແມ່ຊ່ວຍຫຼາຍໆທ່ານ ກໍຖືວ່າຈົນມາຮອດຈຸດນີ້ ກໍຖືວ່າຂອບອົກຂອບໃຈເນາະ FC ທຸກທ່ານທີ່ເປັນກຳລັງໃຈ ແລ້ວກໍຕິດຕາມເປັນກຳລັງໃຈ ບໍ່ວ່າຈະເປັນຍາແມ່ຈັນຕະລີ ຄຳວົງສາ, ຍາແມ່ເຈຍວອນ, ຍາແມ່ກິມ ອຸປະຈັນ, ບໍ່ວ່າຈະເປັນຍາແມ່ເຈນ ຈິລາ ທານດີ ນີ້ ແລ້ວກໍທາງທີມງານຂອງພໍ່ແສງເນາະ ພໍ່ແສງສະຫວັນຢູ່ທາງສະຫະລັດນີ້ ແລ້ວກໍມີຫຼາຍໆທ່ານ ນີ້ພີ່ນ້ອງເອີຍ ເພິ່ນກະອຳນວຍຄວາມສະດວກ ແລ້ວກະຊ່ວຍເຫຼືອບ່າວບຸນນຳມາໂດຍຕະຫຼອດ. ບ່າວບຸນນຳກະບໍ່ລືມພະຄຸນເນາະ. ສະນັ້ນແຫຼະພີ່ນ້ອງເອີຍ ມາຮອດຈຸດນີ້ ບ່າວບຸນນຳຈະມາໃຫ້ທຸກຄົນໄດ້ຮູ້ວ່າ ບ່າວບຸນນຳສ້າງທີ່ນີ້ເພື່ອຮອງຮັບຄອບຄົວ ແລ້ວກໍຮອງຮັບທາງດ້ານຜາຕົງເຫຼືອງ ນັ້ນກໍຄືຈະໄດ້ເຫັນນ້ອງປາແລ້ວເດີ. ອາດຈະພາໄປເບິ່ງປາ ຫຼາຍບໍ່ຄືຢູ່ປ່າກໍລູກ. ອີ່ພໍ່ລ້ຽງປາໄວ້ເພື່ອພວກລູກ ປີໜ້າແລ້ວມັນໃຫຍ່ມາເນາະ ອີ່ພໍ່ມາຢູ່ພີ້ ແລ້ວພວກລູກກໍໃຫ້ໄອ້ເຟືອງຫັ້ນ ພາກັນເອົາລົດມາຂີ່ມາ ແລ້ວກໍມາຕຶກເອົາເລີຍ. ສະບາຍລູກ ບໍ່ໄດ້ຊື້. ອີ່ພໍ່ລ້ຽງປານີ້ ຖືວ່າບ່າວບຸນນຳເອົາມາປ່ອຍກໍຖືກຢູ່ 4,000 ກວ່າເນາະ 4,300 ໂຕພີ່ນ້ອງ ກໍຖືວ່າຫຼາຍພໍສົມຄວນ. ໄປພີ່ນ້ອງ ກ່ອນຈະເດີນທາງ ໄປ ເຮົາໄປເບິ່ງກັນ. ຕອນນີ້ກໍຖືວ່າກຳລັງແຕ້ມໜ້າເຮືອນເນາະ ແຕ້ມປະຕູພີ່ນ້ອງເອີຍ. ອັນນີ້ກໍຄືສັນຍະລັກນັ້ນນີ້ແຫຼະ ມົງຄຸນພີ່ນ້ອງ ກໍຄືໄມ້ທີ່ວ່າເຮັດນີ້ກໍເປັນໄມ້ແຄນ. ຕອນນີ້ຊ່າງທາສີກໍກຳລັງເກັບເປັນງານສຸດທ້າຍແລ້ວ ທີ່ວ່າຈະໄດ້ ຖືວ່າມີຈັກຄລິບໜຶ່ງ ບ່າວບຸນນຳຈະມາຣີວິວໃຫ້ທຸກຄົນໄດ້ເບິ່ງເນາະ. ຕອນນີ້ກໍເບິ່ງໄປພາງໆເນາະ ຂ້າງນອກ ຂ້າງໃນອີ່ຫຍັງຕ່າງ ໄດ້ເບິ່ງໄປພາງໆ. ຕອນນີ້ກໍຖືວ່າກຳລັງເກັບສີ ຖືວ່າກະໂຫຼອີ່ຫຍັງ ດອກໄຟ ລະບົບໄຟອີ່ຫຍັງຕ່າງສຳເລັດ ຍັງແຕ່ເດີນນ້ຳ. ໄປ ໄປລູກ ເຮົາໄປເກືອປານຳກັນ. ເກືອປານຳກັນເນາະ. ມືກ້ອງໄປທາງນັ້ນໄດ້ ໃຫ້ອັນ FC ໄດ້ເບິ່ງທາງໜ້າເຮືອນໄດ້ເນາະ. ທາງນີ້ເນາະ ພີ່ນ້ອງເອີຍ ເບິ່ງ ບ່າວບຸນນຳຈະໃຫ້ເບິ່ງໜ້ອຍໜຶ່ງກ່ອນ. ໂອ້ ພວກລູກຢູ່ໜ້າແປັບດຽວເດີ. ໜ້າແປັບດຽວ. ນີ້ພີ່ນ້ອງ ອັນນີ້ເປັນທາງໜ້າບ້ານເນາະ ເປັນທາງໜ້າບ້ານ. ໂອ້ ສຸດຍອດພີ່ນ້ອງ ອອກແບບໂດຍບ່າວບຸນນຳເອງພີ່ນ້ອງເອີຍເນາະ. ນີ້ ພາພີ່ນ້ອງຜາຕົງເຫຼືອງເຮົາມາຢາມ. ໄປ ນ້ອງອັນ ພາລູກໄປເກືອປາບັດນີ້. ນີ້ພີ່ນ້ອງເອີຍເນາະ ນີ້ກໍໃກ້ຈະສຳເລັດລະ. ອັນນີ້ເປັນໂຮງຈອດລົດອີ່ຫຍັງຕ່າງ ແຕ່ລະຫ້ອງກໍຕິດແອໝົດລະພີ່ນ້ອງເອີຍເນາະ. ນີ້ ຈະມີຢູ່ສອງຫ້ອງ ເອົາໄວ້ຮັບແຂກ FC ທີ່ມາຢາມພີ່ນ້ອງເອີຍເນາະ. ຜູ້ໃດເປັນ FC ບ່າວບຸນນຳມາຢາມ ແລ້ວກໍຖືວ່າຈະໄດ້ພັກຢູ່ທີ່ນີ້ ພັກຫໍເຮືອນ. ອັນນີ້ຈະເປັນບ່ອນຈອດລົດເນາະ. ອັນນີ້ເປັນສອງຫ້ອງ ນີ້ຫ້ອງນີ້ ແລ້ວກໍເພື່ອອະນາຄົດຈະໄດ້ຫາເງິນຫາຄຳຊື້ລົດໃຫ້ນ້ອງນົກອີກຄັນໜຶ່ງ ພີ່ນ້ອງເອີຍເນາະ. ນີ້ ອັນນີ້ເປັນເດີ່ນ ເດີ່ນກວ້າງ ພີ່ນ້ອງ ຈະນຳຫີນຄົບຫີນບົດຫັ້ນນະມາປູຫຍັງຕ່າງ. ທາງໜ້າກໍເລີ່ມປູກດອກໄມ້ຫຍັງຕ່າງລະເນາະ. ນີ້ ຕິດກັບແຄມທາງຈັ່ງຊີ້ລະ ພີ່ນ້ອງເອີຍ. ອັນນີ້ກໍຈະເລີ່ມປູກ ອັນນີ້ເປັນກົກເສດຖີເຮືອນໃນເນາະ ທີ່ວ່າເອົາມາແຕ່ພຸ້ນແຫຼະ ທາງຍາຍຊາຍເຮົາ ພີ່ນ້ອງເອີຍເນາະ ມາແຕ່ເພັດຊະບູນ. ນີ້ ຈະໄດ້ເວົ້າແຮງໜ້ອຍໜຶ່ງ ພີ່ນ້ອງ ເພາະວ່າມັນມີເພງເຂົາເຈົ້າເນາະ. ນີ້ ພີ່ນ້ອງ ດ້ານຫຼັງ ອັນນີ້ເປັນໜອງປາ ນີ້ ເປັນໜອງປາ ຖືວ່າກຽມຮັບໃຊ້ພີ່ນ້ອງເຜົ່າຕອງເຫຼືອງເຮົາເນາະ. ຖືວ່າທາງຄອບຄົວແຫຼະ ພີ່ນ້ອງເອີຍ ຫຼືວ່າ FC ຫຼືວ່າແຂກທີ່ມາຢາມ ບ່າວບຸນນຳກໍຈະໄດ້ບິໄດ້ແບ່ງໃຫ້. ຢູ່ນີ້ກໍຈະປູກນີ້ ບອນ ມີບອນ ມີຜັກບົ້ງຢູ່ທາງນັ້ນເນາະ. ຜັກບົ້ງເລີ່ມປູກແລ້ວ ເລີ່ມແຜ່ຂະຫຍາຍແລ້ວນີ້ ເຫັນບໍ່ ຜັກບົ້ງອັນນີ້ນະ ນີ້ ໂອ້ ເລີ່ມງາມແລ້ວ ພີ່ນ້ອງເອີຍ. ນີ້ ແລ້ວກໍນີ້ ອັນນີ້ມັນດ້ານຫຼັງເນາະ. ອັນນີ້ກໍເປັນດອກໄມ້ເລີ່ມປູກ ອັນນີ້ຕົ້ນຄຸດ ພີ່ນ້ອງເອີຍເນາະ ເອົາດອກເອົາໄວ້ບູຊາສິ່ງສັກສິດ ເຈົ້າຖິ່ນເຈົ້າທ່ານ ຫໍຫຍັງຕ່າງ. ໄປເບິ່ງນ້ອງນົກບຶດໜຶ່ງ ເອົາຫົວອາຫານ ພີ່ນ້ອງເອີຍ. ອັນນີ້ເປັນເຮືອນຄົວ ພີ່ນ້ອງເນາະ. ໃຫ້ເບິ່ງໜ້ອຍໜຶ່ງກ່ອນ ພີ່ນ້ອງເອີຍເນາະ ຈະໃຫ້ເບິ່ງເຮືອນຄົວໜ້ອຍໜຶ່ງ. ບາດນັ້ນຈຶ່ງພາ FC ຣີວິວເບິ່ງເນາະ. ເພາະວ່າມີ FC ຫຼາຍທ່ານເພິ່ນຢາກເຫັນວ່າເຮືອນບ່າວບຸນນຳໄປຮອດຂັ້ນຕອນໃດແລ້ວ. ນີ້ ອັນນີ້ເປັນດ້ານຫຼັງ ພີ່ນ້ອງເອີຍເນາະ. ນີ້ເປັນເຄົາເຕີຫຍັງຕ່າງ. ອັນນີ້ເປັນບ່ອນຄົວກິນ ເສົາເຕົາແກັສ ແລ້ວກໍອັນນີ້ເປັນບ່ອນລ້າງຖ້ວຍຫຍັງຕ່າງເນາະ ກຳລັງຊິສຳເລັດ. ທາງນອກເປັນຊ່າງເຄື່ອງ ອັນນີ້ເປັນຫ້ອງນ້ຳ ຫ້ອງນອກ ພີ່ນ້ອງເອີຍ ເພາະວ່າຈະໄດ້ປຸກເຮືອນກາງໜອງ ເວລາກິນເຂົ້າແຂກມາຢາມຈະໄດ້ຂຶ້ນມາເຂົ້າທາງໃນເນາະ. ໂອ້ ທາງນັ້ນກໍຊິມີ ຄືວ່າຕິດກອງໝົດເດ້ ພີ່ນ້ອງເນາະ. ຕິດກອງໝົດລະ. ອັນນັ້ນເປັນບ່ອນທີ່ວ່າໂລໂກ້ເຮົາເນາະ ຫຍັງຕ່າງ. ອັນນີ້ເປັນໂຕະຕັ່ງເຮົາມາມ້ຽນໄວ້ແລ້ວ. ອັນນີ້ເປັນ ຖືວ່າມີອັນນັ້ນເດ້ພີ່ນ້ອງ ປູກລີ້ນມັງກອນໃສ່. ອັນນີ້ກໍຈະເປັນຫ້ອງອາບນ້ຳ ຫ້ອງນ້ຳນີ້ ອັນນີ້ຫ້ອງນ້ຳ ອັນນີ້ຫ້ອງອາບນ້ຳເນາະ. ຫຼາຍໆຢ່າງ ດຽວຈະໄດ້ເບິ່ງກັນຕອນຕໍ່ໄປພີ່ນ້ອງເນາະ. ມື້ນີ້ໄປເກືອປາເບິ່ງ ໃຫ້ເດັກນ້ອຍເພິ່ນຮູ້ ໃຫ້ພີ່ນ້ອງເຜົ່າຕອງເຫຼືອງເຮົາໄດ້ເຫັນວ່າ ປີໜ້າ ຄັນເຂົາເຈົ້າຫາກິນບໍ່ໄດ້ ເຂົາເຈົ້າຢູ່ບ້ານກໍໃຫ້ມີອັນ ໃຫ້ມີບ່ອນມາເອົາຂອງຢູ່ຂອງກິນແດ່ພີ່ນ້ອງເອີຍ. ເຮັດເພື່ອພວກເຂົາ ແລ້ວກໍເພື່ອພວກເຮົາດ້ວຍ. ຖືວ່າຂອບອົກຂອບໃຈຫັ້ນແຫຼະພີ່ນ້ອງເອີຍ FC ພໍ່ແມ່ທຸກທ່ານເນາະ ທີ່ເປັນຫ່ວງເປັນໃຍມາ ແລ້ວກໍຊ່ວຍເຫຼືອ. ນີ້ເຫັນບໍ່ ອ້າຍວາດ ຫຼາຍບໍ່ປາ? ຫຼາຍ. ໂອ້ ຫຼາຍແມ່ນບໍ່ ພຸ້ນ ພີ່ນ້ອງເອີຍ ພຸ້ນ. ເທີ ອາໂຍ ກໍຈະໄດ້ຫຼາຍກວ່າຢູ່ປ່າເດີ. ຫຼາຍບໍ່? ໂອ້ເນາະ ນ້ອງເອີຍ ວ່າເລື້ອຍໆ ພຸ້ນ. ປາໜອງ. ປາໜອງ. ອັນນີ້ຈະເປັນໂຕນ້ອຍເນາະ ໂຕນ້ອຍ ແຕ່ວ່າໂຕໃຫຍ່ມັນ ເດືອນ 7 ເດືອນ 2 ກໍໄດ້ໂຕໃຫຍ່. ແມ່ນ ໂຕທີ່ວ່າໃຫຍ່ໆ ແທ້ມັນຈະລັກແລ້ວລະພີ່ນ້ອງເອີຍເນາະ. ພຸ້ນປາ ໂທ້ ປາບັກຫຼາຍເນາະ ພຸ້ນເນາະ. ເອີຍ ປີໜ້າໄດ້ກິນແລ້ວເນາະລູກເນາະ. ເຮົາລ້ຽງມີແຕ່ 2 ເດືອນປາຍເທົ່ານັ້ນພີ່ນ້ອງເນາະ. ໂອ້ ໂຕນັ້ນໂຕບັກໃຫຍ່ 2 ເດືອນກັບ 7 ມື້ບໍ່? ໂຕໃຫຍ່ສ່ຳນີ້ລະພີ່ນ້ອງເອີຍ. ນະ ເກືອບໍ່ລູກ? ລູກເກືອເລີຍລູກ. ຫວ່ານເລີຍ. ນີ້ ແນ່ ລູກມຸກມາເກືອປາແລ້ວ. ລູກຈອມ ລູກມຸກ ອາຍົງ. ນັ້ນ ໂອ້ໂທ້ ອ້າຍວາດບໍ່ເກືອນຳເດ້ນີ້. ອ້າຍວາດຢາກເກືອບໍ່? ອ້າຍວາດເກືອເດ້ ເພິ່ນດີໃຈ ໂອ້ ມັນກັນລະບໍ່ໄດ້ເກືອຊ້ຳ. ອ້າຍວາດເກືອ. ພຸ້ນນະ ໂອ້ໂທ້ ປາໂຕໃຫຍ່. ເອົາ ອ້າຍວາດ ໄປເລີຍ. ບ່ອນອ້າຍວາດຊິຫາກິນປີໜ້າເດີນີ້. ນ້ອງນົກບ້ານທົ່ວເດ້ ເພາະປາຈຳນວນຫຼາຍເດ້ນີ້ເນາະ. ພຸ້ນ ໂອ້ນະ ໂອ້ໂທ້ ອັນນີ້ເປັນບ່ອນຊິຕັ້ງອັນນັ້ນ ຕັ້ງເປັນເຮືອນພີ່ນ້ອງເນາະ ເປັນເຮືອນຮັບແຂກ ຈຳນວນ 4 ຄູນ 8 ແມັດພີ່ນ້ອງເນາະ. ຈະເຮັດໃນຕໍ່ໜ້າ ປີນີ້ຍັງທັນໄດ້ຝັງເສົາພີ່ນ້ອງ. ຊັ້ນນີ້ນ້ຳຖ້ວມນີ້ ໂອ້ໂທ້ ເຮົາຈົກນີ້ 4 ແມັດກວ່າເດ້ພີ່ນ້ອງເອີຍ ຄວາມເລິກນີ້ ຖືວ່ານ້ຳນີ້ບໍ່ໃຫ້ຂາດເນາະ. ປານະ ໂອ້ ຢູ່ປ່າເຄີຍເຫັນປາເຫຼືອງບໍ່ລູກ? ບໍ່ເຄີຍ. ປີໜ້າແລ້ວລູກມາເອົາປາໃຫ້ພີ່ເດີ. ອີ່ພໍ່ຊິບອກວ່າ ລູກໂຍງ ຈິໂທບອກວ່າ ພາພໍ່ເຟືອງອັນມາເອົາປາເດີ ນີ້ ເຮົາຈະເອົາເບັດມາຕຶກເອົາປີໜ້ານະ. ປີໜ້າກໍ ບອກເຟືອງຫັ້ນກໍມາຕຶກເອົາ. ມາຕຶກເອົາມາກິນ ບໍ່ໄດ້ຊື້ລະປີໜ້າພຸ້ນເນາະ. ຕົວໃຫຍ່ພີ່ນ້ອງ ຕົວໃດ. ອັນນີ້ປານ້ອຍແມ່ນກຸດຸກ. ບໍ່ທັນໃຫຍ່ເດ້ 2 ເດືອນປາຍໜຶ່ງ. 2 ເດືອນ. ພຸ້ນເນາະ ເຫັນບໍ່ ປານິນເນາະ ອູ້ ປາໃນຕົວບັກໃຫຍ່ພຸ້ນ. ຊ່ຳນີ້ນີ້ແມ່ນກຸດຸກ. ກົບ ຫອຍທີ່ວ່າເຮົາມາປ່ອຍຢູ່ ແມ່ນຮອດ 15 ກິໂລພຸ້ນຕິເນາະ. ຖືວ່າປ່ອຍຫອຍ ຖືວ່າຢູ່ໃນນີ້ຈະມີຫອຍປັງ ຫອຍປາກວາງ ຫອຍຈູບ ພີ່ນ້ອງເອີຍເນາະ. ປາມີຢູ່ສີ່ຫ້າຊະນິດນີ້ ນີ້ ບ່ອນກໍງາມແລ້ວ. ອັນນີ້ເປັນບ່ອນຫວ່ານ ພີ່ນ້ອງເອີຍເນາະ. ນີ້ເປັນບ່ອນຫວ່ານ ນີ້ເປັນບ່ອນຫວ່ານເອົາມາປູກຫຍັງຕ່າງ ແລ້ວກະອັນນີ້ເປັນໂຊນບ່ອນ ເພາະວ່າບັດນັ້ນມັນຊິແຜ່ນີ້ ເລີ່ມແຜ່ ຕົ້ນໄມ້ເລີ່ມແຜ່ແລ້ວ. ແລ້ວກະຜັກບົ້ງຢູ່ເບື້ອງນັ້ນ ອັນນີ້ຜັກບົ້ງຂາວເນາະ. ແຄມມັນກໍຈະປູກໜໍ່ຫັ້ນແດ່ ຫັ້ນແດ່. ຢູ່ຟາກເບື້ອງນັ້ນກໍຈະເປັນປູກອັນໝາກພ້າວເນາະ ອ້ອມເບື້ອງນັ້ນ. ທາງນີ້ກໍຈະມີປູກ ນີ້ ມີຜັກຫວານ ນີ້ຜັກຫວານ ນີ້ກຳລັງງາມແລ້ວເດ້. ແລ້ວກໍມີໝາກແຄນ ນີ້ ພີ່ນ້ອງເອີຍ ຄືຢາກກິນຫຍັງໃຫ້ມັນໄດ້ກິນນະ. ແລ້ວກໍມີຕົ້ນດອກແຄນີ້ ພີ່ຫຍັງ ອີ່ຫຍັງຫຼາຍໆຢ່າງນີ້. ນີ້ກໍຈະເປັນກ້ອງວົງຈອນເຮົາ ພີ່ນ້ອງເອີຍ. ຕິດກ້ອງວົງຈອນ ຖືວ່າອ້ອມເຮືອນ ຕິດກ້ອງວົງຈອນໝົດເລີຍພີ່ນ້ອງ ທັງນອກທັງໃນເນາະ ເພາະເຮົາບໍ່ໄດ້ຢູ່ປີນີ້. ອັນນີ້ກໍຈະເປັນຕົ້ນໝາກແຄນເນາະ. ອັນນີ້ຕົ້ນມະລິນໄມ້ທີ່ເອົາມາແຕ່ພຸ້ນແຫຼະ ແຕ່ອັນແມ່ຈີນເນາະ ສວນທັບດີເຮົາພີ່ນ້ອງເອີຍ. ຖືວ່າຍັງຄືນຢູ່ຕົ້ນໜຶ່ງ ເພາະວ່າມັນປົ່ງຂຶ້ນມາໃໝ່ ເພາະຕອນນັ້ນເຮົາຈົກເດ້ພີ່ນ້ອງເອີຍ ຈົກຂຶ້ນມາໃໝ່. ອັນນີ້ຕົ້ນດອກແຄ ອັນນີ້ຕົ້ນໝາກແຄນນີ້. ຝັ່ງນີ້ກໍຈະແມ່ນຜັກຫວານ ເລີ່ມເຕີບໂຕລະ. ທາງນີ້ກໍຈະເປັນອ້ອຍ ມີຫົວສີໄຄ ຫົວຂ່າເນາະ. ນີ້ຫົວຂ່າເລີ່ມປົ່ງແລ້ວເດ້ນີ້. ນີ້ອ້ອຍ ແລ້ວກໍຫົວສີໄຄປູກຢູ່ພຸ້ນຫຼາຍເນາະ. ອ້ອຍກໍເລີ່ມອອກແລ້ວ. ອັນນີ້ກໍເປັນປ້າຍທີ່ວ່າຂຽນບອກພີ່ນ້ອງເອີຍເນາະ ຂຽນບອກວ່າ ຫ້າມບໍ່ໃຫ້ເອົາປາໃນໜອງເດັດຂາດ ຖ້າຈັບໄດ້ຈະປັບໃໝຕົວລະ 1 ລ້ານກີບນະ. ເພາະເຮົາບໍ່ໄດ້ຢູ່ພີ່ນ້ອງ ອັນນີ້ກໍຂຽນເຕືອນໄວ້ ຄືວ່າຫັ້ນແຫຼະ ຄັນເຮົາບໍ່ເຕືອນໄວ້ບໍ່ຫຍັງ ກໍຄືວ່າຄົນເຮົາຢູ່ນຳກັນຫຼາຍຄົນເນາະ ມັນກໍມີຫຼາຍໆຢ່າງພີ່ນ້ອງເອີຍ. ນີ້ ທາງນີ້ແມ່ນເຮົາປູກຜັກບົ້ງ ຜັກບົ້ງແດງເດ້ ຝັ່ງນີ້ນະ. ຄືນບໍ່ນີ້ ເບິ່ງກ່ອນເດີ. ສາວນົກເປັນຄົນປູກ. ບໍ່ເຫັນບໍ່ ໃສວະ ເອົາມາປູກຫວ່າງອາທິດແລ້ວນີ້ນະ ນີ້ ເຂດນີ້ນີ້ແຫຼະ ບົ່ມຕາມນີ້ນີ້ແຫຼະ. ພຸ້ນ ເຂົາເຈົ້າມີຄວາມສຸກຂະໜາດພີ່ນ້ອງ ໜອງບັກກວ້າງເດ້ພີ່ນ້ອງເອີຍເນາະ. ໂອ້ ມີປູເນີ. ທາງນີ້ກໍຊິເປັນໝາກພ້າວເຕ້ຍນ້ຳຫອມຫວານ ໂຕນີ້ບໍ່ຄືນແລ້ວພີ່ນ້ອງເອີຍ ຊື້ມາແລ້ວມັນຖືກລົມຫຼາຍ ຍອດຈະໄດ້ປ່ຽນ ແຕ່ລະຕົ້ນສາມສີ່ຕົ້ນຫັ້ນຄືນໝົດເນາະ. ງາມ ຈະໄດ້ຖາງອີ່ຫຍັງຕ່າງໄດ້ກ່ອນ. ສ້າງ ໂອ້ ກົບທຳມະຊາດເດ້. ຫອຍຫຍັງທຸກຢ່າງມີໝົດເດ້ພີ່ນ້ອງ. ດຽວນີ້ມັນຈະຂຶ້ນແຕ່ປານ້ອຍ ປາໃຫຍ່ມັນຈະຢາກຫຼັກລະ ສ່ຳ 4 ນິ້ວແລ້ວເດ້ພີ່ນ້ອງ 4 ນິ້ວກໍໂຕໃຫຍ່ແລ້ວເດ້. ເຂົາກໍມີຄວາມສຸກເດ້ພີ່ນ້ອງເອີຍເນາະ. ປາໂທ້ ດີໃຈນຳເຂົາເຈົ້າ ຖືວ່າຢາກໃຫ້ເຂົາຮູ້ພີ່ນ້ອງວ່າ ຈຸດນີ້ເປັນບ່ອນທີ່ພວກເຮົາຈະໄດ້ຫາກິນຫຍັງຕ່າງໃນຕໍ່ໜ້າ. ຄືດຽວນີ້ແຫຼະພີ່ນ້ອງ ເຂົາເຈົ້າມາຢູ່ນຳເຮົາແລ້ວກໍຕ້ອງໄດ້ເບິ່ງໄດ້ແຍງ ເພາະວ່າຢູ່ບ້ານພໍ່ຕົງເລື່ອງຈົກໜອງບໍ່ໄດ້ພີ່ນ້ອງ ບໍ່ມີນ້ຳເນາະ. ຈົກໜອງບໍ່ໄດ້ ກໍເລີຍວ່າ ໂອເຄ ຄັນບໍ່ໄດ້ຢູ່ພຸ້ນ ເຮົາກໍລ້ຽງພີ້ ກໍສ່ຳກັບລ້ຽງກັນຢູ່ພຸ້ນ. ກໍດີໃຈທີ່ອ້າຍເຟືອງໄດ້ອັນນັ້ນເນາະ ເປັນຫຼັກເປັນເຄົ້ານຳ. ໂອ້ ພຸ້ນນີ້ຈະໄດ້ຖ່າຍບໍ່ໄດ້ເດ້ພີ່ນ້ອງເອີຍ ຈະໄດ້ໄປຊື້ເຂົ້າຊື້ນ້ຳໃຫ້ເພິ່ນ. ໃສ ຢູ່ໃສ ເຫັນນີ້ ເພິ່ນວ່າເຫັນປູວ່າຊັ້ນ. ເລິກກໍຢ່າໂດດເດີ ຕາຍເດ້. 4 ແມັດພີ່ນ້ອງເອີຍ ເສົາ 4 ແມັດ ຍັງເຫຼືອແຕ່ປະມານໝ່ອງ ນ້ອງນົກ 4 ແມັດ 50 ຫຼື 4 ແມັດກໍ 4 ແມັດເນາະ. ເສົານະເນາະ 4 ແມັດ 50 ບໍ່ແມ່ນຕິ? ຄັນ 4 ແມັດ 50 ກໍສະແດງວ່າ 4 ແມັດ ໂອ້ ນີ້ເຫັນບໍ່ ເຫຼືອປະມານ 50 ເຊັນ ເລິກໄດ໋ ເພາະວ່າຢ້ານມັນບໍ່ມີນ້ຳພີ່ນ້ອງເອີຍ ເພາະວ່າສ່ຽງກັນເບິ່ງວ່ານ້ຳເຮົາຊິຮອດຈຸດໃດ. ໃສ່ປູ ເຫັນປູແທ່ໜຶ່ງ ໃສ່ ມັນກຳລັງໃຈຂອງກິນ ໃສ່ບໍ່? ເອີ ນີ້ ກຳລັງໃຈຂອງກິນ ໃສ່ເກາະລູກ ເຫັນແລ້ວບໍ່? ເອີ ນີ້ເຫັນແລ້ວ ກຳລັງໃຈຂອງກິນກັນ ເນາະ ປູແດງ ປູທຳມະຊາດ ຫຸ່ນປາ ບໍ່ ມັນຫັກອອກເອງລູກ ປູນະ. ນີ້ແຫຼະ ປີໜ້ານະ ຈະໄດ້ມາກິນປານີ້ ປາເຍີະໆ ນັ້ນນີ້ແຫຼະ. ປີໜ້າກໍປາເຍີະໆ ກໍເອົາເບັດຕຶກກໍໄດ້. ເອີ ຈີພາກັນ ແຊ່ກໍໄດ້ໂຕດຽວຫັ້ນ. ເອີ ເຊັນຫ້ອງເກັບເບັດໄວ້ ແລ້ວກະຜູ້ໃດມາກະເບັດຜູ້ໃດ ເບັດໃຜເບັດມັນ ຜູ້ໃດຈະຕຶກໝານ ພີ່ນ້ອງເອີຍເນາະ ຜູ້ໃດຈະໄດ້ເນາະ. ເອີ ກະຊິຄິດໄປແລ້ວມີຄວາມສຸກ ພີ່ນ້ອງເອີຍ ໃຫ້ເຂົາເຈົ້າຕຶກໄດ້ກະພໍແລ້ວເຂົາກະເມືອ ແຕ່ລະມື້ເຂົາເຈົ້າມາຈັ່ງຊີ້ແຫຼະ ອີ່ພຸ້ນມັນລ້ຽງຫຍັງກະບໍ່ໄດ້ແລ້ວເດ້. ປານະ ຍັງອາຫານຢູ່ນີ້ບໍ່ໝົດ. 4,000 ປາຍກວ່າໂຕ ພີ່ນ້ອງເອີຍ ປ່ອຍຢູ່ 33 ບວກ 4 40 ປາຍຖົງ. 40 ປາຍຖົງ ຖົງລະ 200 ກວ່າ ສອງສີ່ ເທົ່າໃດເກາະ ສອງສີ່ແປດ ຖືກເທົ່າໃດວະ ເນາະ ລອງຄູນດູເນາະ ໄລ່ປະມານ ຄືວ່າ 40 ຖົງເນາະ ໂອ້ 40 ຖົງ 40 ຄູນໃຫ້ 200 ໜ່ວຍສິບ ຮ້ອຍ ພັນ ໂອ້ ບໍ່ແມ່ນເດ້ 8,000 ໂຕພຸ້ນນະ ເອີ ສອງສີ່ແປດເດ້ເນາະ 8,000 ກວ່າໂຕພຸ້ນນະ ພີ່ນ້ອງເອີຍ. ແຕ່ກະເຮົາຄິດໄລ່ຖົງໜຶ່ງນີ້ ປານ້ອຍກະຊິ ບາງຖົງກະຊິບໍ່ຮອດ 200 ນະ ຄັນເຮົາໄດ້ 200 ຖືກ 8,000 ຖ້າແມ່ນ 40 ປາຍຖົງເດ້ ສົມມຸດເດີ ອັນໂຕນັ້ນເຮົາຊື້ 33 ເນາະ ເອີ 33 ຖົງເຮົາປ່ອຍ ບໍ່ແມ່ນຫວາ 33 ແມ່ນແຫຼະເນາະ 33 ມາບວກໃຫ້ສີ່ 33 ມາບວກໃຫ້ນຳຫຼັງສີ່ເດ້ 33 34 35 36 37 ເອົາ 37 ຖົງ 37 ພີ່ນ້ອງເບິ່ງ ລອງລວມ ລອງລວມເດີ 37 37 ໂດຍລູກ 37 ຄູນໃຫ້ 200 7,400 ໂຕ ແລ້ວເຮົາໄລ່ລະຄ່າວໆນີ້ກະ ຖ້າວ່າບາງຖົງບໍ່ຮອດນີ້ກະຊິຢູ່ລະດັບປະມານ 5,000 ປາຍເນາະ 5,000 6,000 ນີ້ແຫຼະພີ່ນ້ອງເອີຍ ຢູ່ໃນນີ້ ກະວ່າໃຫ້ມັນກຸ້ມປີໜຶ່ງວ່າຊັ້ນຊະ ເພາະວ່າເຮົາເປັນຄອບຄົວໃຫຍ່ເດ້ ຄົນ 10 ປາຍກວ່າຄົນ ເຮົາຕ້ອງເລື່ອງບວກກັບບ່າວບຸນນຳ ສາວນົກ ພີ່ນ້ອງນີ້ ໄດ້ຕົວປະມານ 20 ປາຍກວ່າຄົນ. ນີ້ພີ່ນ້ອງ ໂອນປາ ປີໜ້າໄດ້ກິນນຳກັນອ້າຍວັດເນາະ. ໄປ ບາດນີ້ກະຊິບໍ່ໄດ້ຖ່າຍຄລິບພີ່ນ້ອງ ເພາະວ່າເຂົາເຈົ້າເປີດເພງຫັ້ນ ມີຫຍັງຕ່າງໆ ເຮົາກະໄດ້ໄປເບິ່ງຢູ່ບ້ານພໍ່ຕອງເລື່ອງພຸ້ນ. ໄປ ນ້ອງນົກ ເດີນທາງກັບ ໄປຊື້ນັ້ນ ແລ້ວກະກັບບ້ານກັນພີ່ນ້ອງເນາະ. ຂອບອົກຂອບໃຈທຸກທ່ານທີ່ເຂົ້າມາຮັບຊົມ. ໃນທາງນີ້ກະເລີ່ມປູກອັນ ໂອ້ ອັນນີ້ເປັນຕົ້ນໝາກມ່ວງ ໝາກມ່ວງພີ່ນ້ອງເອີຍ ມ່ວງ ແລ້ວກະໝາກແຄນຢູ່ນີ້ອີກຕື່ມ. ນັ້ນໆເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.